ທັກທາຍສະບາຍດີພີ່ນ້ອງ, ມື້ນີ້ມາຫາປາ ມາເລາະຫວ່ານແຫ ຫຼື ທ້ອນແຫ. ອ້າວ ເກັບພາບບັນຍາກາດງາມໆ ມາຝາກພີ່ຝາກນ້ອງ. ເປັນໃດນໍ? ງາມບໍ່ເດ້? ທາງນັ້ນກໍໄປທາງພຸ້ນລະ. ທາງນັ້ນກໍຫວ່ານແຫລະ. ມາລຸ້ນນຳກັນ. ນີ້ ລຸ້ນນຳກັນວ່າເປັນແນວໃດເນາະ. ພາບບັນຍາກາດງາມໆ ທຳມະຊາດບ້ານເຮົາ ພີ່ນ້ອງເອີຍ. ມາເບິ່ງນຳກັນເດີ ພາບບັນຍາກາດ. ຄ່ອຍຄ່ຳຍາມແລງລະ ນ້ຳເຂືອກຊື່ນ້ຳນີ້ ເຢັນໃສດີຂະໜາດ. ຟັງສຽງນ້ຳພີ່ນ້ອງເອີຍ ຄວາມເຢັນທຳມະຊາດບ້ານເຮົາ. ຫາກິນແບບພໍພຽງແບບນີ້ແຫຼະ ຢູ່ບ້ານນອກຄອກນາ. ເອົາພາບບັນຍາກາດງາມໆ ມາຝາກພີ່ຝາກນ້ອງ ຜູ້ຢູ່ທາງໄກກໍເບິ່ງກໍຄິດຮອດບ້ານແດ່ກໍມີເນາະ ບາງຄົນເນາະ. ພາບບັນຍາກາດແບບນີ້ ພາບບັນຍາກາດງາມໆ ພີ່ນ້ອງເອີຍ ພຸ້ນເນາະ ເບິ່ງສາຍນ້ຳ ໂອ້ ເຢັນດີຂະໜາດ. ອໍ ມາລຸ້ນໄປນຳກັນເນາະ ວ່າຊິໄດ້ບໍ່ບາດນີ້ ພວກແຫບາດນີ້. ໂອ້ ໄດ້ຢູ່ ໄດ້ຢູ່ພີ່ນ້ອງ. ງາມໆ ພີ່ນ້ອງເອີຍ ສາຍນ້ຳບ້ານເຮົາ. ພາບງາມໆ ມາຝາກພີ່ຝາກນ້ອງນີ້ ໄດ້ຢູ່ປາ ໄດ້ຢູ່. ເຂົ້າເບິ່ງແລ້ວກໍເປັນກຳລັງໃຈໃຫ້ເດີ ຊ່ອງນ້ອຍໆ ນີ້ກໍ ນີ້ ພໍໄດ້ກິນຢູ່ພີ່ນ້ອງເອີຍ. ປູປາໜ້ານ້ຳບ້ານເຮົາ ເກັບພາບບັນຍາກາດງາມໆ ມາຝາກພີ່ຝາກນ້ອງ. ໃນພາບມັນບັນລະຍາຍ ພີ່ນ້ອງເອີຍ ຄວາມງາມຂອງທຳມະຊາດ. ນີ້ແຫຼະເຂົາວ່າທຳມະຊາດບໍ່ເຄີຍທຳຮ້າຍຜູ້ໃດ.